ຈົ່ງຊອກຫາ f(x) ເມື່ອກຳນົດໃຫ້ ຂໍ້ ກ f ຂີດ x ເທົ່າກັບ 200 x ກຳລັງ 4. ຈາກນິຍາມຂອງເຄົ້າຕຳລາ, ເຮົາເຫັນວ່າເຮົາຕ້ອງການຮູ້ f(x) ເຮົາຈຶ່ງໄດ້ f(x) ເທົ່າກັບສັງຄະນິດຂອງ f ຂີດ x dx ເຊິ່ງເຮົາແທນ f ຂີດ x ເທົ່າກັບ 200 x ກຳລັງ 4 ໃສ່. ຕໍ່ມາເຮົາເຫັນວ່າຮູບຮ່າງກົງກັບຄຸນລັກສະນະຂອງສັງຄະນິດບໍ່ມີຂອບນີ້ ໂດຍເຮົາສົມມຸດ k ຄື 200 ໂດຍເຮົາສາມາດຍ້າຍມາທາງໜ້າໄດ້. ຕໍ່ມາສ່ວນນີ້ເຫັນວ່າກົງກັບສູດຄິດໄລ່ສັງຄະນິດນີ້ ເຮົາຈຶ່ງໄດ້ x ກຳລັງ 4 ບວກ 1 ຫານໃຫ້ 4 ບວກ 1, 4 ບວກ 1 ເທົ່າ 5, 4 ບວກ 1 ເທົ່າ 5. 200 ຄູນ x ກຳລັງ 5 ເທົ່າ 200 x ກຳລັງ 5, 200 ຫານ 5 ເທົ່າ 40, 40 ຄູນ x ກຳລັງ 5 ເທົ່າ 40 x ກຳລັງ 5. ດັ່ງນັ້ນ ເຮົາຈຶ່ງໄດ້ f(x) ເທົ່າກັບ 40 x ກຳລັງ 5 ບວກ 4 ໂດຍ 4 ແມ່ນຈຳນວນຄົງຄ່າ. ຂໍຂອບໃຈນ້ອງມີນາທີ່ໃຫ້ການສະໜັບສະໜູນ ແລະ ໃຫ້ກຳລັງໃຈ. ຖ້າເຫັນວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ. ຂໍຂອບໃຈ.